ມາ ມື້ນີ້ເຮົາຊິຂາຍເຄື່ອງເນາະ. ສະບາຍດີກ່ອນ. ໂອ້ ສະບາຍດີເດີພີ່ນ້ອງ. ສະບາຍດີແມ່ອ້າຍ. ສະບາຍດີພໍ່ແມ່ພີ່ນ້ອງ. ສະບາຍດີ. ມື້ນີ້ເຮົາຢູ່ກັບທີມງານກີໂກໂປະເນາະ. ແມ່ນແລ້ວ. ເຮົາກໍຊິມາຂາຍເຄື່ອງ ນີ້ ແປ້ງ ແປ້ງເຢັນ ໃຊ້ແລ້ວບໍ່ເຢັນ ເຢັນໜ້ອຍໜຶ່ງ. ຊື້ມາປີ 2020 ເນາະ ໃຊ້ມາປະມານ 4 ປີແລ້ວ ຍັງບໍ່ເບິດ ເພາະວ່າມັນບໍ່ເຢັນ. ຖາມຄົນເຄີຍໃຊ້ງານມາແລ້ວ ຜ່ານມື ຜ່ານຕີນ ຜ່ານມືມາແລ້ວ. ແມ່ນ ຂ້ອຍເຄີຍໃຊ້ມາແລ້ວ ມັນແບບອະທິບາຍບໍ່ໄດ້ເລີຍວ່າຊິເຢັນຫຼືບໍ່ເຢັນ. ຈົບແລ້ວຫວາ? ບໍ່. ຈົບແລ້ວ. ນີ້ເຮົາຂາຍແປ້ງເນາະ ແປ້ງຊີໂດໂກເນາະ ລຸ້ນ 2023 ລຸ້ນນີ້ມັນໃສ່ແວ່ນໄດ້ ມີແປ້ງທາງເທິງນຳ. ຖ້າຈະວ່າເຮົາຊິເອົາທາງລຸ່ມເນາະ ຊິເລີຍ. ນີ້ມັນອາດຈະມີອັນທາໜ້າ ຫຼືວ່າອັນຜົງຂາວໆຫັ້ນນະ ແບບຈັບຂຶ້ນມາແລ້ວແປະ ແປະ ແປະຊີ້ນະ. ໂຕນີ້ລາຄາຖືກ. ຄັນບໍ່ມີກໍນ້ຳລາຍຕົວເອງໃສ່ກໍໄດ້. ແມ່ນ. ແມ່ນແລ້ວ. ໂຕນີ້ມັນໃຊ້ງານໄດ້ຫຼາຍແບບຫຼາຍລຸ້ນ ທາແປ້ງ ທາໜ້າ ທາຕາ ປົກປິດຜິວໜັງທີ່ດຳ ແລ້ວກໍໃຊ້ແບບພົກພາໄດ້ງ່າຍ. ເຊື່ອງຜົວໄດ້ ຊື້ມາບໍ່ມີບັນຫາ 20,000 ກີບ. ໂດລາ. ລະຫັດເຮົາ ລະຫັດເຮົາ 143. ແມ່ນແລ້ວ 143. ໃຜຢາກໄດ້ກົດ 1 ໃຜບໍ່ຢາກໄດ້ກົດ 2. ໃຜມັກກົດໄລ້ ກົດແຊ ກົດຕິດຕາມ ກົດໃຈນຳ. ແລ້ວກະນີ້ເນາະ ລາຄາ 200,000 ກີບ. ໃຜບໍ່ຢາກໄດ້ 100,000 ກີບໄປ ໃຫ້ໄປເລີຍ ລາຄາໂປສຸດ ຖືກສຸດ 300,000 ກີບເນາະ. ມັນຖືກສຸດໃນຮ້ານຂ້ອຍແລ້ວ. ແມ່ນ ມັນຖືກສຸດແລ້ວ ແບບວ່າອັນນີ້ມັນຊື້ມາແພງ ຂາຍກໍຖືກ ຖືກແຮງອີ່ຫຼີ. ໝໍ້ແຮງດັນ ຊື້ມາ ນ້ຳເຂົ້ານີ້ ຊັອດຕາຍ. ນີ້ ກົດປຸ່ມນີ້ ອາດຈະຊັອດໄດ້ໜ້ອຍໜຶ່ງ ແມ່ນບໍ່? ຄົນເຄີຍໃຊ້ງານ. ແມ່ນແລ້ວ ຂ້ອຍເຄີຍປະສົບການໃຊ້ງານມາແລ້ວ. ເຮົາຕ້ອງຢູ່ໄກປະມານ 2 ແມັດ. ແມ່ນລະ. ແລ້ວກໍເອົາໄມ້ໄປເຊັດໆ ຕົວນີ້ ແລ້ວເອົານ້ຳທອກໃສ່. ແມ່ນໆໆ. ເອົາໄມ້ໄປແຍ່ໆ ຕົວນີ້ໃຫ້ມັນເປີດຂຶ້ນ. ນີ້ ແບບມັນອາດຈະຜ່ານປະສົບການມາຫຼາຍແບບຫຼາຍລຸ້ນເນາະ ແບບອາດຈະແມ່ນກ້ອນຫີນດຶກມາໃສ່ນີ້ ມັນຈະເປີດປີບຂຶ້ນມາ ປີບ ຄົນບາງຄົນກໍບໍ່ຮູ້ ມາກົດນີ້ ຈັ່ງຊີ້ເລີຍກໍມີ. ຈັ່ງຊີ້ເລີຍກໍມີ ແບບວ່າ ແມ່ນ. ສາຍໄຟນີ້ ສາຍໄຟແຕ່ງ ແຕ່ງຕໍ່ຍາວ 2 ແມັດ. ໝໍ້ນີ້ແຕ່ສະໄໝລຸ້ນປູ່. ໂອ້ ແມ່ນບໍ່? ແມ່ນ. ຊື້ມາແຕ່ອາເມລິກັນ ບໍ່ແມ່ນ ປະເທດຈີນ ອາເມລິກັນວ່າຊັ້ນ. ຕົກມຸກຊື່ ປະເທດຈີນເນາະ ຊື່ວ່າປະເທດຈີນແຮງດັນສູງ 959 ອົງສາເຊ. ໝໍ້ໄຟນີ້ແບບມາດຕະຖານເລີຍ ແບບຕິດຈັ່ງຊີ້ມາເລີຍເນາະ. ຈັ່ງຊີ້ມາເລີຍ. ຄົນນີ້ບໍ່ຕ້ອງຢ້ານ ສຽບໄຟນີ້ສາມຮູ ສອງຮູໄດ້ ຮັບປະກັນແນ່ນອນ. ເຮົານີ້ໃຊ້ມາ 30 ປີແລ້ວ ຍັງບໍ່ເຄີຍຂາຍອອກ ແຕ່ມື້ນີ້ເຮົາຈະຂາຍອອກໃຫ້ໄດ້ ໂດຍການ ນີ້ ນີ້ ເຫັນບໍ່ ເຫັນບໍ່ ເຫັນບໍ່? ແມ່ນ ຊື້ມາ 50 ປີແລ້ວ ມັນເປັນສິນຄ້າລຸ້ນເກົ່າ. ແມ່ນ. ແຕ່ວ່າເຮົາຫາກໍເອົາມາເປີດໃຊ້ 30 ປີ. ແມ່ນແລ້ວ ເປີດໃຊ້ 30 ປີ ມາແຕ່ລຸ້ນ 50 ປີ ເປີດໃຊ້ 30 ປີ ລຸ້ນກັນ 20 ປີເອງ 20 ປີເອງ ໃຊ້ມາ. ຂີ້ເຫຍື້ອ ຂີ້ມີ ຂີ້ເຂົ້າ ຢູ່ນີ້ໃນນີ້ເບິດເລີຍ ບໍ່ມີລ້າງ. ສາມາດເປັນຕາຂີ້ ເປັນຕາຂີ້ເຫຍື້ອກໍໄດ້. ດຽວລືມລະຫັດ 285. 285 ເນາະ ມາ 285 ລາຄາ 30,000 ກີບ ເຫຼືອນັ້ນ ແຈກ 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 310,000 ກີບເນາະ. ແມ່ນແລ້ວ ທ່ານຟັງບໍ່ຜິດ 310,000 ກີບ. ລາຄານັ້ນແບບໂຕ 30,000 ແຈກ ແຈກ ແຈກໄປເລີຍ. ໄດ້ ໂຕນີ້ໄດ້ 305 ເນາະ. ລະຫັດ ໃຜໄດ້ກົດມາ. ນີ້ເນາະ ເປັນເກີບທີ່ຊື້ມາຈາກປະເທດອາເມລິກັນ ເຊິ່ງວ່າເປັນເກີບທີ່ຮັກທີ່ສຸດ ເພາະວ່າເຮົາຝາກເຄື່ອງບິນມາແຕ່ ອາເມລິກັນ ປະເທດອາເມລິກັນແຫຼະ ເອົາມາ ເຮົາກໍຮັກໆແພງໆ ຕອນນີ້ໃຊ້ມາໄດ້ 10 ປີແລ້ວເນາະ. ມັນອາດຈະມີມູນຄ່າໄດ້ເນາະ ບໍ່ເປັນຫຍັງ ຂາດໜ້ອຍໜຶ່ງ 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 ລູກຄ້າສາມາດໄປຫຍິບເອົາໄດ້ເນາະ ສາມາດຫຍິບເອົາ ກໍປະມານເບິດປະມານ 1 ຫຼຽນສະຫະລັດ. 1 ຫຼຽນບໍ່ແພງເນາະ 1 ຫຼຽນບໍ່ແພງ 2 ລ້ານ ແມ່ນ 200,000 ປາຍນີ້ນະ. ແລ້ວກໍມີຖົງຕີນພ້ອມເນາະ. ມີ ບໍ່ແມ່ນ ມີທີ່ຮອງພື້ນ ໂອ້ຍ ຖົງຕີນ ມັນຂອງເປັນສີແດງພ້ອມ ທີ່ ລຸ້ນນີ້ແບບລຸ້ນວິສປາດ ຫອມຫວານ ຄັນວ່າດົມ ແມ່ນ ສາມາດເອົາແຊ່ນ້ຳກິນໄດ້. ນີ້ເນາະ ຈໍແດນ ນີ້ເລີຍ ນີ້ເລີຍ ອາດຈະຂ້າມຂີ້ຕົມບ້ານເຮົາມານີ້ ຈັກ 2-3 ກິໂລນີ້ບໍ່ເປັນຫຍັງດອກເນາະພີ່ນ້ອງ. ຄືຄົນໃຊ້ນານ ຄືຂີ້ຕົມນີ້ເຊັດໆອອກນີ້ຫາຍປັບ ແຕ່ມັນເປື້ອນນີ້ມັນບໍ່ຫາຍເດີ ພໍໄດ້ຊາກ ແມ່ນແລ້ວ. ໃຜຢາກໄດ້ເນາະ ຄູ່ນີ້ໃຜຢາກໄດ້ ກົດສັ່ງຊື້ມາເລີຍ 320 ລະຫັດ 320 ພວກທ່ານຟັງບໍ່ຜິດ 320 ລາຄາ 2,210,000 ກີບ. ກົດຈັດມາເລີຍ ຈັດມາເລີຍພີ່ນ້ອງ ຈັດມາເລີຍ ລາຄານີ້ໂປຖືກແລ້ວ ໂປຖືກໄປອີກກວ່ານັ້ນ 3,300,000 ບໍ່ມີສາມຫຍັງອີກ 300 ເທົ່ານັ້ນ 3,000,000 ກີບ ບໍ່ມີເລີຍ. ໂປຣໂມຊັ່ນສຸດໆ ລົດລາຄາແມ່ນບໍ່? ແມ່ນ. ເອີ ຊື້ 100 ລ້ານບໍ່ຕ້ອງແຖມ ບໍ່ຕ້ອງແຖມ ບໍ່ມີແຈກ ຕົວນີ້ຂອງແທ້ສຸດ ຫາຍາກ. ບັດສຸດທ້າຍເນາະ ທີ່ເປັນພັດລົມ ແມ່ນ ຊື້ມາແຕ່ປະເທດຈີນ ແມ່ນ ຕອນຊື້ປີ 2010 ເນາະ ແມ່ນ ຊື້ມາ ເອົາມາເປີດໃສ່ ປາຕິໂທ ຕອນນັ້ນລົມຢູ່ໃນໂລກຍັງບໍ່ມີ ແລ້ວກະເອົາມາເປີດຢູ່ນອກ ພັດ ແລ້ວກໍມີລົມພັດຂຶ້ນ ບາດນັ້ນລະ ຜູ້ໃດກໍຮູ້ສຶກວ່າເຢັນຂຶ້ນ ແລ້ວກະຕອນນີ້ເຮົາເຂົ້າມາເປີດໃນຫ້ອງ ປາຕິໂທ ເຢັນປານຫຳຊິປິວ ປານຫຳຊິປິວ. ແມ່ນແລ້ວ ພັດເທື່ອໜຶ່ງນະ ໂອ້ ນີ້ບໍ່ຢາກຢູ່ເຊັ່ນໜຶ່ງສອງເຊັ່ນນະ ຢາກປິວໄປນຳເລີຍນີ້. ຖ້າເຂົ້າມາເປີດໃສ່ຫ້ອງ ບາງຄົນເຂົ້າມາກໍປິວລົມເລີຍ. ນີ້ນະ ນີ້ຂີ້ມູນນີ້ ໂອ້ ມາຈາກໂຮງໄຮ່ໂຮງນາ ປິວມາພັດເກາະກັນຢູ່ນີ້ 30 ອະຕອມ 30 50 ອະຕອມນີ້ແຫຼະ ປະມານນີ້ແຫຼະ. ເພາະວ່າເອົາລົດມາ ຄວາມນ້ຳໜັກມັນ ເອົາລົດມາແລ້ວເຂົາຄິດໆໆ ຕົວນີ້ໃສ່ປະມານ ເຕັມປະມານ 50 ຄັນ ລົດ 10 ລໍ້. ເອີ ສຳລັບຂີ້ຝຸ່ນຢູ່ໃນນີ້ເນາະ. ແມ່ນ ແລ້ວກໍມັນຈະມີເຫຼັກ ແນ່ ເຫຼັກ 0 ຮອດເຫຼັກ 3 ເນາະ ສາມາດເປີດໄດ້ຕະຫຼອດ 24 ຊົ່ວໂມງ. ແມ່ນ ຫ້າມເຢັນໂຈຍໆເບິດຄືນ ລູກຄ້າສາມາດເອົາໄປໃຊ້ໄດ້ ກົດ 1 ມາ ແຈກຟຣີ 50 ລ້ານ ບໍ່ຕ້ອງຖອນ. ເອົາ ກົດເຂົ້າໄປ ອາລົມນີ້ກົດມາເລີຍ ລະຫັດເກົ່າ 302 ກົດມາເລີຍ ໃຜຢາກໄດ້ກົດມາ ບໍ່ແຈກ ບໍ່ຂາຍ ບໍ່ແຈກ ບໍ່ຂາຍ ບໍ່ຂາຍເນາະ. ເອີ ຂາຍເລີຍ ບໍ່ແຈກ ຂາຍ ຂາຍພີ່ນ້ອງເລີຍ ຂາຍ ຂາຍໄປແລ້ວ ຂາຍ ຂາຍ ພີ່ນ້ອງ ຂາຍແລ້ວ ຕົວນີ້ບໍ່ແຈກ ບໍ່ໃຫ້ໃຜ ນອກຈາກຄົນທີ່ຊື້ເທົ່ານັ້ນເນາະ. ເອີ ແມ່ນ ແລ້ວຕົວນີ້ ແລ້ວກໍພິເສດ ພິເສດເນາະ. ເອີ ອັນນີ້ເປັນໝອນ ໝອນຂອງປູ່ ຂອງປູ່ແຕ່ສະໄໝບູຮານ ເພາະວ່າ ນີ້ກໍມີຮອດຂາດເດ້ ຫຍິບ ຕະກີ້ຫຍິບເດ້ ຫຍິບ ແລ້ວກໍຕອນນີ້ຍັງໃຊ້ງານປົກກະຕິ ສາມາດນອນໄດ້ 10 ຄົນເນາະ. ໂອ້ ນອນໄດ້ 10 ຄົນ ສາມາດອົດຢືດໄດ້ ແມ່ນແລ້ວ 10 ຄົນນອນນຳກັນໄດ້. ອັນທີ່ປົກກະຕິຄືກໍນອນໄດ້ ທີ່ປົກກະຕິບໍ່ຄື ເໝັນແຮງອີ່ຫຼີ ໂຄດເໝັນ ແມ່ງຊັກເປັນ 10 ປີ ຊັກເທື່ອໜຶ່ງດຽວນີ້ນະ. ເອີ ເອີ ແຕ່ວ່າເຮົາຍັງມີ ມັນເຮົາເອົາໄປຖິ້ມປະ ແລ້ວກໍຍ່ຽວໃສ່ ແລ້ວກໍມາມົນກໍໄດ້ ບໍ່ເປັນຫຍັງ ຍັງເອົາຄືເກົ່າ. ເອີ ມີທ່ານີ້ຄັບ ໄດ້ທຸກສະຖານະການ ເຖິງແມ່ນວ່າຈະມີເຫື່ອ ມີໄຄ ມີຫຍັງກໍໄດ້ ຊິໃສ່ແປ້ເມັດດຽວ ຫອມ ສາວຕິດ ສາວຫຼົງ ສາວໄຫຼ ບໍ່ແມ່ນແຕ່ຜູ້ສາວ ກະເທີຍເຖົ້າ ກະເທີຍແກ່ ໜຸ່ມ ເດັກນ້ອຍ ຍັງຕິດເບິດ ຕິດຖາມດອກວ່າ ບໍ່ຕິດຫຍັງດອກ. ເອີ ສາມາດມານອນນຳໄດ້ທຸກຄືນ ໃຊ້ການໄດ້. ໝອນນີ້ແບບນຸ້ມໆເລີຍນີ້ ນີ້ ບາງຄືນກໍອາດຈະແຂງ ເພາະວ່າມັນເຢັນພັດລົມນີ້ເນາະ. ເອີ ມັນເຢັນພັດລົມນີ້ ມັນບໍ່ເປັນຫຍັງດອກ ເຢັນພັດລົມນີ້. ພັດລົມອັນນີ້ນະ ບາງທີມັນຈັດການໃຫ້ເຮົານອນຈົນປີ້ນເມືອຫຼັງຄາພຸ້ນ. ເອີ ມັນພັດເອົາເນາະ ຊີ້ເລີຍ. ຕິດຄັນດຳ. ບາງທີກໍປິດຈັ່ງນີ້ ບໍ່ໄດ້ນອນນຳພັດລົມຫັ້ນນະ. ໝອນໂຕນີ້ດີແລ້ວ ນີ້ໝອນໂຕນີ້. ລະຫັດ 203 ສາມາດຈັດມາເລີຍ. ລູກຄ້າສາມາດເອົາໄປໃຊ້ພາຍໃນຄອບຄົວ ໃຊ້ໄດ້ໂຕດຽວ. ແມ່ນແລ້ວ. ຈົບຄົບໃນໂຕດຽວນີ້. ແມ່ນ. ລາຄາທີ່ພິເສດທີ່ສຸດຄື 250,000 ກີບເນາະ. ຖືກສຸດ. ລາຄາໂປກໍຄືອາດຈະໄດ້ສອງໝອນເລີຍ ກໍຄື 300,000 ເທົ່ານັ້ນ ພີ່ນ້ອງ 300,000 ເທົ່ານັ້ນ. ໂອ້ ຟັງຜິດແນ່ນອນ 300,000. ແມ່ນແລ້ວ. ໄປ ມາ ໃຜຢາກໄດ້ກໍກົດໄລກົດແຊ.